ມື້ນີ້ເຮົາກໍຈະມາແຈ້ງຂ່າວໃຫ້ພີ່ນ້ອງຊາວລາວເຮົາຢູ່ທາງໃກ້ ແລະ ໄກ ທີ່ໂດຍສະເພາະແມ່ນພີ່ນ້ອງເຮົາຢູ່ສະຫະລັດອາເມລິກາເນາະ ວ່າຕອນນີ້ໄດ້ມີການນຳສົ່ງພີ່ນ້ອງລາວເຮົາສົ່ງເມືອກັບໄປຍັງປະເທດລາວເນາະ ປະມານ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍຈະມາແຈ້ງຂ່າວໃຫ້ພີ່ນ້ອງຊາວລາວເຮົາຢູ່ທາງໃກ້ ແລະ ໄກ ທີ່ໂດຍສະເພາະແມ່ນພີ່ນ້ອງເຮົາຢູ່ສະຫະລັດອາເມລິກາເນາະ ວ່າຕອນນີ້ໄດ້ມີການນຳສົ່ງພີ່ນ້ອງລາວເຮົາສົ່ງເມືອກັບໄປຍັງປະເທດລາວເນາະ ປະມານ 70 ຄົນ. ແມ່ນໆ ວ້າວ ຫຼາຍເນາະ ຖືວ່າຮອບນີ້ ຮອບນີ້ ຫຼາຍກວ່າທຸກໆຮອບ ແມ່ນ ປະມານ 70 ຄົນ. ຖ້າຫາກວ່າບໍ່ມີການປ່ຽນແປງ ຫຼືວ່າບໍ່ມີການດີເລ ຫຼືວ່າຈັ່ງໃດເນາະ ເພາະວ່າຄືຮອບແລ້ວນີ້ເນາະ ທີ່ເຂົາເຈົ້າກຳນົດວ່າມີປະມານ 60 ຄົນ ແຕ່ວ່າຄວາມຈິງແລ້ວທີ່ໄປຮອດກະຈຳນວນກະບໍ່ເຕັມ 60 ເນື່ອງຈາກວ່າບາງຄົນມີບັນຫາກ່ຽວກັບເລື່ອງເອກະສານທີ່ບໍ່ພຽງພໍ. ເພາະສະນັ້ນ ໄຟລ໌ບິນເຂົາເຈົ້າກະເລີຍໄດ້ຍົກເລີກ ເພື່ອໄປໃຫ້ກຽມເອກະສານໃຫ້ມັນຄົບຖ້ວນ ຈຶ່ງສາມາດອອກເດີນທາງໄດ້. ແຕ່ວ່າ ນະ ປັດຈຸບັນນີ້ ມື້ນີ້ ເຮົາກະໄດ້ຍິນຂ່າວວ່າຈະມີພີ່ນ້ອງລາວເຮົາຖືກສົ່ງກັບເມືອຍັງປະເທດລາວປະມານ 70 ຄົນນັ້ນເອງເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ ຖ້ຽວບິນຂອງເພິ່ນກະເລີ່ມອອກຈາກສະຫະລັດແລ້ວເນາະ. ແມ່ນແລ້ວ ຕອນເຊົ້າມື້ເປັນຖືກມື້ວັນພຸດ ວັນທີ 5 ເນາະ ເພິ່ນກະມາເລີ່ມອອກຈາກອັນເມືອງແອລພາໂຊ ຢູ່ລັດເທັກຊັສ. ເພິ່ນກະມາຮັບເອົາດີພອດທີນີ້ລະ ແລ້ວຈາກນັ້ນເພິ່ນກະໄປຈອດຢູ່ເມືອງບາລຕິມໍ ລັດແມຣີແລນ. ເພິ່ນກະເລີ່ມອອກຈາກ 10 ໂມງເຊົ້າ ມື້ວັນພຸດ ວັນທີ 5 ຄືກັນກັບເດືອນນີ້ ເດືອນໂນເວັມເບີເນາະ. ແລ້ວເພິ່ນກະຊິໄປຕໍ່ເຖິງປະເທດໂຣມາເນຍ ຖືກເປັນວັນພະຫັດ ວັນທີ 6. ໂອ້ ເພິ່ນຊິແລ່ນ ດຽວນີ້ຍົນເພິ່ນຮອດແລ້ວ ຮອດໂຣມາເນຍແລ້ວ ໝາຍໂມງຢູ່ໂຣມາເນຍ 2 ໂມງເຊົ້າ 2 ໂມງເຊົ້າ ເປັນວັນພະຫັດ ວັນທີ 6 ປີ 2025 ເນາະ. ໄປແວະໃສ່ນ້ຳມັນ ແມ່ນລະ ໃສ່ນ້ຳມັນ ແລ້ວເພິ່ນກະຊິໄປຕໍ່ຊາວອີສເອເຊຍ ໄປດຣອບແຕ່ລະປະເທດ ແຕ່ລະປະເທດຊາວອີສເອເຊຍ ແລ້ວກະໄປເຖິງລາວເຮົາ ວັນທີ 7. ອໍ ວັນທີ 7 ຮອດລາວເນາະ ວັນທີ 7 ຮອດກະຊິປະມານ ມື້ນີ້ວັນທີ 5 6 7 ກະວັນສຸກເນາະພີ່ນ້ອງ. ວັນສຸກຖືວ່າແມ່ນພີ່ນ້ອງລາວເຮົາກະຈະເຖິງປະເທດລາວເນາະ. ອັນນີ້ເຮົາກະຕິດຕາມນຳກັນເນາະພີ່ນ້ອງເນາະ ວ່າພີ່ນ້ອງລາວເຮົາຫຼັງຈາກສົ່ງເມືອຮອດຍັງປະເທດລາວແລ້ວເນາະ ບາງຄົນກະອາດຈະມີພີ່ມີນ້ອງມາຮັບເອົາ ບາງຄົນກະອາດຈະບໍ່ມີຍາດຕິພີ່ນ້ອງ ແຕ່ກະບໍ່ເປັນຫຍັງເນາະ ເພາະວ່າເຮົາກະຍັງມີ double displacement ທີ່ເພິ່ນໃຫ້ການຊ່ວຍເຫຼືອ ຫຼືວ່າຄົນໃດທີ່ມີພີ່ມີນ້ອງ ແຕ່ວ່າຕ້ອງການຄວາມຊ່ວຍເຫຼືອ ກະຕິດຕໍ່ຫາ double displacement ໄດ້ ທີ່ເພິ່ນກະອາດຈະໃຫ້ຄຳແນະນຳ ຫຼືວ່າເຮົາຕ້ອງການຄວາມຊ່ວຍເຫຼືອອັນໃດ ເຮົາກະໂທໄປສອບຖາມເພິ່ນໄດ້ເນາະ. ແລ້ວບາດນີ້ພີ່ນ້ອງລາວເຮົາຢູ່ທາງສະຫະລັດອາເມລິກາ ຖ້າຫາກວ່າຄົນໃດມີນ້ຳໃຈທີ່ຢາກສະໜັບສະໜູນ double displacement ເພື່ອວ່າເພິ່ນຈະໄດ້ໄປຊ່ອຍເຫຼືອສຳລັບຄົນທີ່ບໍ່ມີພີ່ມີນ້ອງ ຄົນທີ່ຕ້ອງການຄວາມຊ່ວຍເຫຼືອ ຄົນທີ່ຕ້ອງການທີ່ພັກພາອາໄສ ບ່ອນຢູ່ເນາະ ເສື້ອຜ້າ ເຄື່ອງນຸ່ງຫົ່ມ ຢາຮັກສາໂລກ ກະສາມາດສົ່ງເງິນເຂົ້າໄປຢູ່ທີ່ ເຮົາຊິເອົາລິງຢູ່ທາງອັນນ່າ ກ້ອງ ໝ່ອງຄອມເມັນນີ້. ແມ່ນ ເຮົາຊິລີບອັນນ່າ ລິງຂອງ double displacement ກັບລິງຂອງ donation. Double displacement ເພິ່ນກະມີທີມງານເພິ່ນຢູ່ເມກາແດ່ ແບບເພິ່ນກະມີ Angel Air ທີ່ຊ່ອຍຄົນລາວເຮົາຢູ່ທາງເມກາແດ່ ແລ້ວກະຍັງມີອີກຫຼາຍໆຄົນຢູ່ເມກາ ແລ້ວກະຢູ່ລາວພ້ອມ. ແມ່ນ ເພິ່ນກະມີທີມງານເພິ່ນຕຽມພ້ອມທີ່ຮັບໃຊ້ ຫຼືວ່າມີຄຳຖາມອັນໃດອັນໜຶ່ງ ເຂົ້າໄປລິງຂອງເພິ່ນ ແລ້ວທີມງານເພິ່ນຊິມາຕອບໃຫ້. ແມ່ນເນາະ ຖ້າຫາກວ່າຜູ້ໃດຕ້ອງການຄຳແນະນຳ ຫຼືວ່າຕ້ອງການຄວາມຊ່ວຍເຫຼືອ ຫຼືວ່າຕ້ອງການຕິດຕາມຊອກຫາພີ່ນ້ອງທີ່ຢູ່ເມືອງລາວ ທີ່ວ່າບໍ່ເຄີຍພໍ້ກັນ ແລ້ວກະບໍ່ຮູ້ວ່າພີ່ນ້ອງນັ້ນຢູ່ໃສ ຂໍພຽງແຕ່ວ່າແຈ້ງໃຫ້ເພິ່ນຮູ້ວ່າພີ່ນ້ອງຢູ່ບ້ານໃດ ເມືອງໃດ ແຂວງໃດເນາະ ຊື່ຫຍັງ. ເຮົາກໍໃຫ້ຂໍ້ມູນເພິ່ນໄປເນາະ ເພື່ອວ່າເພິ່ນຈະໄດ້ຊ່ວຍເຮົາຕາມຫາຍາດພີ່ນ້ອງ ຫຼື ຕິດຕາມຫາພີ່ນ້ອງມາຮັບເອົາຢູ່ທີ່ສະຖານທີ່ພັກເຊົາຊົ່ວຄາວ ຫຼືວ່າຕ້ອງການໃຫ້ເພິ່ນຫັ້ນຊ່ອຍອອກຈາກສະຖານທີ່ພັກເຊົາຊົ່ວຄາວ ແລ້ວໄປສົ່ງຫາພີ່ຫານ້ອງ. ອັນນີ້ແມ່ນແລ້ວແຕ່ຄວາມສະດວກຂອງແຕ່ລະຄົນເນາະ. ອັນນີ້ແມ່ນເຮົາກະມາບອກຂ່າວໃຫ້ກັນຮູ້ວ່າເຮົາຄວນເຮັດແບບໃດ. ແຕ່ມື້ນີ້ແມ່ບ້ານຮູ້ວ່າເຮົາກໍມີຄົນທີ່ຮູ້ຈັກໄດ້ທີ່ໄປໄຟລ໌ໂຕນີ້. ເຮົາກໍໄດ້ຮັບຂ່າວຈາກເພິ່ນເນາະວ່າ ໂອ້ ຫວ່າງ 2 ເດືອນຫຼັງນີ້ເນາະ 2 ເດືອນຫຼັງນີ້ເນາະ ເຮົາກໍໄດ້ໄປລົມເພິ່ນວ່ານ້ອງສາຍເພິ່ນຮອດໃສ. ແຕ່ກີ້ນ້ອງສາຍເພິ່ນຢູ່ໂອກລາໂຮມາ. ກໍເລີຍຖາມເພິ່ນມື້ນີ້ ກໍເລີຍວ່ານ້ອງສາຍເພິ່ນຖືກຍ້າຍໄປແອລພາໂຊ. ໂອ້ ໂອ້ ກໍເລີຍນຶກວ່າ ຄິດວ່າເພິ່ນຕ້ອງໄດ້ຂຶ້ນໄປໄຟລ໌ໂຕນີ້ລະ ໄປປະເທດລາວ. ເພິ່ນກໍຖາມ ເພິ່ນກໍຕິດຕໍ່ທາງ Double Displacement ວ່າ make sure ວ່ານ້ອງສາຍເພິ່ນຂຶ້ນນຳໄຟລ໌ໂຕນີ້ຫຼືບໍ່. ເຂົາເຈົ້າກໍມາຄອນເຟີມວ່າ ໂອເຄ ນ້ອງສາຍລາວຊິໄດ້ໄປຖ້ຽວບິນໂຕນີ້ເນາະ. ເຮົາກໍດີ ເພິ່ນກໍດີໃຈເດ້. ເພິ່ນວ່າຄວາມຫວັງຂອງເພິ່ນຢາກໃຫ້ໄປຕົກປະເທດລາວ ປະເທດລາວເນາະ ບໍ່ຢາກໃຫ້ໄປຕົກປະເທດທີສາມ. ແມ່ນ. ອັນນີ້ເຮົາກໍເຄີຍເວົ້າກັບຄອບຄົວເພິ່ນ ເພິ່ນກໍມີຄວາມເປັນຫ່ວງ. ເຮົາກໍເບິ່ງເຄສຂອງເພິ່ນລະ ບໍ່ໜັກບໍ່ຫຍັງ ແລ້ວເຮົາກໍມີຄວາມໝັ້ນໃຈວ່າ ໂອ້ ສຳລັບລາວນີ້ຕ້ອງໄດ້ໄປປະເທດລາວແທ້. ແມ່ນ. ເພາະວ່າຫຍັງ? ເພາະວ່າຄອບຄົວເພິ່ນກໍມີຄວາມເປັນຫ່ວງ ແລ້ວກໍມີຄວາມກັງວົນ ແລະເພິ່ນກໍໄດ້ຖາມເຮົາສອງຄົນວ່າ ຄອບຄົວຂອງເພິ່ນຄວນເຮັດແນວໃດ ຄວນແນະນຳແບບໃດ ໃນລະຫວ່າງທີ່ເພິ່ນຖືກກັກຕົວຢູ່ທີ່ສູນກັກຕົວຢູ່ໂອກລາໂຮມາ. ເຈົ້າໜ້າທີ່ທາງການໄອສ໌ກໍໄດ້ມາສອບຖາມ ມາສຳພາດວ່າເຈົ້າເຄີຍມີພີ່ນ້ອງຢູ່ເມືອງລາວບໍ່? ຊື່ຫຍັງ? ບ້ານໃດເນາະ? ມາຖາມເອົາຂໍ້ມູນ. ເຮົາກໍໄດ້ແນະນຳເພິ່ນໄປວ່າ ຖ້າຫາກວ່າມີພີ່ມີນ້ອງ ກໍໃຫ້ບອກວ່າມີພີ່ມີນ້ອງ ເຖິງວ່າເຮົາຊິບໍ່ເຄີຍໄດ້ເຫັນໜ້າເຫັນຕາ ຫຼືວ່າເຮົາບໍ່ໄດ້ພໍ້ເພິ່ນກໍຕາມ ເຮົາກໍຕ້ອງບອກວ່າ ໂອເຄ ວ່າເຮົາມີ. ເປັນຫຍັງເຮົາຈຶ່ງຕອບວ່າມີພີ່ມີນ້ອງ? ເນື່ອງຈາກວ່າເຮົາບໍ່ສາມາດຄາດເດົາໄດ້ວ່າ ເຈົ້າໜ້າທີ່ໄອສ໌ເພິ່ນມາເອົາຂໍ້ມູນ ເກັບກຳຂໍ້ມູນນຳເຮົາໄປນັ້ນ ແມ່ນເພິ່ນເອົາໄປເພື່ອຈຸດປະສົງຫຍັງ? ຍົກຕົວຢ່າງກໍລະນີ ອັນນີ້ແມ່ນເຮົາຄາດເດົາຊື່ໆເນາະ ຄາດເດົາວ່າສົມມຸດເນາະ ຖ້າເຮົາບອກວ່າ ໂອ້ ຂ້ອຍບໍ່ມີຍາດຕິພີ່ນ້ອງ ບໍ່ຮູ້ຈັກໃຜເລີຍ. ບາງທີ ອັນນີ້ຄວາມຄິດຂອງເຮົາເອງເນາະ ບາງທີເຂົາເຈົ້າອາດຈະຄັດແຍກວ່າ ໂອ້ ຄົນບໍ່ມີພີ່ມີນ້ອງ ເອົາໄປໄວ້ບ່ອນໜຶ່ງຕ່າງຫາກ ຄັດແຍກວ່າສຳລັບຄົນມີພີ່ນ້ອງກັບຄົນບໍ່ມີພີ່ນ້ອງ. ເຮົາກໍບໍ່ຮູ້ວ່າຄວາມຄິດຂອງເຂົາ ຫຼືວ່າລະບຽບການຂອງເຂົາເປັນແນວໃດ. ບາງທີຖືກເຄາະຮ້າຍເນາະ ຄັນເອົາພວກໃດບໍ່ມີພີ່ມີນ້ອງ ບໍ່ມີໃຜມາເອົາ ສົ່ງໄປປະເທດທີສາມ ອັນນີ້ເຮົາກໍບໍ່ສາມາດຮູ້ໄດ້ ເພາະວ່າເນື່ອງຈາກວ່າ ນະ ປັດຈຸບັນນີ້ ກໍຄືຫຼາຍໆຄົນຮູ້ວ່າ ກົດໝາຍມັນມີການປ່ຽນແປງ ເພາະວ່າຂຶ້ນກັບເຈົ້າໜ້າທີ່ ເຂົາມີສິດທີ່ຈະສົ່ງເຮົາໄປປະເທດທີສາມ ໂດຍທີ່ເຮົາບໍ່ມີສ່ວນກ່ຽວຂ້ອງກັບປະເທດນັ້ນ ຫຼືວ່າ ຄວາມໝາຍວ່າເຖິງແມ່ນວ່າປະເທດນັ້ນຈະບໍ່ມີສະຖານທູດລາວຢູ່ປະຈຳຢູ່ປະເທດນັ້ນກໍຕາມເນາະ ຫຼືວ່າເຮົາບໍ່ມີສ່ວນກ່ຽວຂ້ອງເລີຍກໍຕາມ ເຂົາມີສິດສົ່ງເຮົາໄປຍັງປະເທດທີສາມ ໂດຍທີ່ບໍ່ໄດ້ລັງເລໃຈ ແລະກະບໍ່ໄດ້ມີຄວາມເປັນຫ່ວງ ໂດຍທີ່ເຂົາເຈົ້າບໍ່ໄດ້ຄິດເຫັນເລື່ອງມະນຸດສະທຳ ສົ່ງໄປກ່ອນເນາະ. ຫວິດມືເຂົາລະແມ່ນແລ້ວ. ແມ່ນແລ້ວ ຫວິດມື ໝາຍຄວາມວ່າຫວິດມືອອກຈາກປະເທດອາເມລິກາ. ແມ່ນໆ. ເພາະວ່າດຽວນີ້ ປີໜ້າພີ່ນ້ອງ ເຮົາໄດ້ຍິນຂ່າວມາວ່າ ເພິ່ນຊິແຮ່ງເລັ່ງມືໄວກວ່າເກົ່າ. ແມ່ນ. ໄດ້ຍິນວ່າເພິ່ນຊິຮັບພະນັກງານ ICE agent ອີກ 10,000 ຄົນ. ໂອ້ ເນາະ. ປີໜ້າພີ່ນ້ອງ ເດືອນ 1 ພາຍໃນເດືອນ 1 ປີໜ້າ 2026 ເພິ່ນວ່າແຜນການຂອງເພິ່ນຊິເລັ່ງເອົາຄົນ illegal ຫຼືວ່າພວກເຮັດຜິດກົດໝາຍຢູ່ບ້ານເພິ່ນນະ ເພິ່ນຊິພະຍາຍາມສົ່ງອອກຫຼາຍທີ່ສຸດ. ແມ່ນ. ເພິ່ນຄິດເບິ່ງວ່າ ທ້າຍເດືອນແລ້ວນີ້ເນາະ. ແມ່ນ. ເພິ່ນສົ່ງໄປທຳອິດວ່າ 60 ກວ່າຄົນບໍ? ແມ່ນ. ບັດນີ້ຕົ້ນເດືອນນີ້ ບັດນີ້ເດືອນທີ່ໂນເວັມເບີນີ້ ສົ່ງໄປລະອີກ 70 ຄົນ. ແມ່ນເນາະ ເພາະວ່າອີງຕາມສະຖິຕິທີ່ຜ່ານມາທີ່ເຮົາເກັບກຳເນາະ ຕັ້ງແຕ່ຕົ້ນປີທີ່ຜ່ານມາເນາະ ຮອບແລກເປັນຮອບທົດລອງ ເຂົາເຈົ້າກໍຈະສົ່ງໄປສາມຄົນ. ຫຼັງຈາກນັ້ນປະມານ 2 ຫາ 3 ເດືອນ ເພິ່ນກໍສົ່ງໄປອີກສາມຄົນ. ແລະ ຫຼັງຈາກນັ້ນຜ່ານໄປອີກ 2 ເດືອນ ແລະ ສົ່ງໄປເລີ່ມຖີ່ເຂົ້າ ຖີ່ເຂົ້າ ຫຼັງຈາກນັ້ນຈຳນວນກໍເພີ່ມຂຶ້ນ. ໃນແຕ່ລະເດືອນຈຳນວນຄົນທີ່ຖືກສົ່ງໄປນັ້ນເພີ່ມຂຶ້ນຈາກ 23 ຄົນ 25 ຄົນ 65 40 ມາປັດຈຸບັນນີ້ຈຳນວນ 70 ຄົນ. ຈັກໜ້ອຍຈະຮອດ 100 ໄດ້ນີ້. ແມ່ນເນາະ ອັນນີ້ເຮົາກໍບໍ່ສາມາດຄາດເດົາໄດ້ ເພາະວ່າຈຳນວນນັ້ນໄດ້ເພີ່ມຂຶ້ນໄປເລື້ອຍໆ. ບາງທີອີກ 2-3 ເດືອນຂ້າງໜ້າອາດຈະຮອດຈຳນວນ 100 ກໍມີ ເພາະວ່າ ນະປັດຈຸບັນນີ້ເຂົາເຈົ້າກໍໄດ້ເລັ່ງມືເນາະ. ແມ່ນ. 2 ເດືອນຊ້ອນນີ້ເພິ່ນສົ່ງໄປເດືອນລະເທື່ອນີ້. ແມ່ນໆ. 2 ເດືອນຊ້ອນແລ້ວ ເດືອນແລກກັບເດືອນນີ້. ແມ່ນ. ຕໍ່ໄປເຮົາກໍຊິບໍ່ຮູ້ ເຮົາກໍບໍ່ຮູ້ແລ້ວວ່າເພິ່ນຊິເລັ່ງມືຫຼາຍກວ່າເກົ່າ. ເຮົາມີຄວາມຮູ້ສຶກແນວນັ້ນ ເພິ່ນຕ້ອງກ່ຽວເລັ່ງມື ເພາະວ່າຢູ່ອາເມລິການີ້ເຂົາເຈົ້າພະຍາຍາມເລັ່ງກົດດັນໃຫ້ປະເທດລາວເຮົາຮັບເອົາຄົນລາວທີ່ສົ່ງກັບລາວເນາະ. ແມ່ນ. ໄວເທົ່າໃດແຮ່ງຍິ່ງດີ. ແມ່ນ. ມັນເປັນການຜັກດັນຄົນທີ່ຢູ່ແບບຜິດກົດໝາຍ ສົ່ງກັບຄືນໄປຍັງປະເທດຕົ້ນທາງເນາະພີ່ນ້ອງ. ອັນນີ້ເຮົາກໍຝາກໃຫ້ທຸກຄົນຕຽມຕົວຕຽມໃຈ. ມັນກໍເປັນສິ່ງທີ່ ຖາມວ່າເປັນສິ່ງທີ່ເຮົາບໍ່ຢາກໃຫ້ມັນເກີດ ແຕ່ວ່າໃນເມື່ອມັນເກີດແລ້ວ ທຸກຄົນກໍຕ້ອງໄດ້ທຳໃຈຍອມຮັບມັນ. ຍອມຮັບແບບໃດກໍຄື ເຮົາກໍຕຽມພ້ອມ ກໍຄືຫຼາຍໆຄລິບທີ່ຜ່ານມານີ້ທີ່ເຮົາເຫັນນີ້ແຫຼະ ບາງຄົນກໍຕຽມທັນ ບາງຄົນກໍບໍ່ທັນໄດ້ຕຽມເລີຍ. ເພາະວ່າບາງຄົນກໍບໍ່ໄດ້ໃສ່ໃຈ ກໍຄິດວ່າ ໂອ້ ມັນຄືຊິມາບໍ່ຮອດເຮົາດອກ ມັນຄືຊິບໍ່ເປັນດອກ. ແຕ່ວ່າເວລາມັນເປັນແລ້ວກໍມີແຕ່ວ່າຄົນຢູ່ທາງສະຫະລັດອາເມລິກາກໍຕ້ອງເຂັ້ມແຂງເນາະ ໃຫ້ກຳລັງໃຈກັບຜູ້ທີ່ສົ່ງໄປຍັງເມືອງລາວ. ແຕ່ວ່າເຮົາກໍຍັງມີໂອກາດທີ່ຈະກັບໄປຢ້ຽມຢາມຄົນທີ່ຖືກສົ່ງກັບເມືອຍັງປະເທດລາວເນາະ. ແລະ ອີກຢ່າງໜຶ່ງກໍຄືເຮົາວ່ານັ້ນແຫຼະ ຄວາມໂຊກດີຂອງຄົນທີ່ຖືກສົ່ງກັບເມືອຍັງປະເທດລາວກໍຄື ອັນດັບແລກກໍຄືການໄດ້ຮັບອິດສະຫຼະພາບ. ແມ່ນ. ເວລາກັບເມືອແລ້ວໄດ້ຮັບອິດສະຫຼະພາບເນາະ ຖືວ່າຢາກເຮັດຫຍັງເຮົາກໍໄດ້ເຮັດຕາມໃຈເຮົາ ແຕ່ວ່າກໍຍັງຢູ່ພາຍໃຕ້ກົດໝາຍ ລະບຽບກົດໝາຍທີ່ປະເທດລາວເພິ່ນວາງອອກ. ເຖິງແມ່ນເຮົາເປັນອິດສະຫຼະພາບຢູ່ ແຕ່ວ່າເຮົາກໍຕ້ອງຢູ່ພາຍໃຕ້ກົດໝາຍທີ່ພັກລັດເພິ່ນ ແມ່ນ ແນະນຳແນວທາງເຮົາເນາະ. ອັນນີ້ກໍຖືວ່າດີກ່ອນທີ່ເຮົາຖືກສົ່ງໄປຍັງປະເທດທີສາມ. ຖ້າຫາກວ່າເຮົາຖືກສົ່ງໄປຍັງປະເທດທີສາມ ຕາມທີ່ເຮົາໄດ້ຍິນມາທີ່ຜ່ານມາ ທີ່ມີສອງຄົນລາວເຮົາທີ່ຖືກສົ່ງໄປຍັງປະເທດທີສາມ ແມ່ນໄປໃນນາມນັກໂທດເນາະ ບໍ່ໄດ້ຢູ່ແບບອິດສະຫຼະພາບ. ອັນນີ້ແມ່ນສິ່ງທີ່ເຮົາບໍ່ສາມາດຄາດເດົາໄດ້ເລີຍວ່າ ອະນາຄົດຂ້າງໜ້າ ຖ້າຫາກວ່າມີພີ່ນ້ອງລາວເຮົາຖືກໄປຍັງປະເທດທີສາມ ແລ້ວເຂົາຈະປະຕິບັດກັບເຮົາແບບໃດ ອັນນີ້ເຮົາບໍ່ຮູ້ເນາະ. ອັນນີ້ເຮົາຊິມາເວົ້າຍ້ອນເຖິງປະເທດລາວເຮົາເນາະ ທີ່ມີໂອກາດແບບຄອບຄົວ ເຮົາກໍຍັງເຫັນຫຼາຍໆຄົນໃນແບບ ແມ່ນ ພໍ່ແມ່ 2-3 ມື້ຫຼັງນີ້ ພໍ່ແມ່ກໍໄປຢ້ຽມລູກຊາຍຢູ່ປະເທດລາວ. ແມ່ນ. ແລ້ວກໍເຫັນເຮົາອີກ ເຫັນອີກ ຜົວເມຍເຂົາເຈົ້າ ເມຍເຂົາເຈົ້າໄປຢ້ຽມຜົວເຂົາເຈົ້າຢູ່ປະເທດລາວ. ອັນນີ້ກໍເປັນໂອກາດດີທີ່ເຂົາເຈົ້າໄດ້ family ເຂົາເຈົ້າ reunion ນຳກັນອີກ ຜົວເມຍ ພໍ່ແມ່ລູກ. ແມ່ນ. ອັນນີ້ໂອກາດທີ່ດີທີ່ໄປປະເທດລາວເຮົາ. ແມ່ນເນາະ ເພາະວ່າຄັ້ງແລກທຸກຄົນກໍອາດຈະຕົກໃຈ ເພາະວ່າມັນເປັນສິ່ງໃໝ່. ຫຼັງຈາກຫຼາຍໆຮອບ ຫຼາຍໆຄົນທີ່ສົ່ງເມືອເມືອງລາວ ແລ້ວຫຼາຍໆຄລິບວິດີໂອທີ່ຄົນທີ່ຖືກສົ່ງເມືອຍັງປະເທດລາວ ທີ່ເຂົາເຈົ້າເຮັດຄລິບ short clip ທີ່ອອກມາຕາມ Facebook ຕາມ TikTok ທີ່ທຸກຄົນໄດ້ເຫັນ ຫຼາຍຄົນກໍຢູ່ທາງສະຫະລັດອາເມລິກາທີ່ເຫັນຄອບຄົວ ຫຼືວ່າເຫັນໝູ່ຄູ່ທີ່ຖືກສົ່ງເມືອຍັງປະເທດລາວ ເຂົາເຈົ້າກໍຍັງວ່າມີຄວາມດີໃຈກັບຫຼາຍໆຄົນທີ່ວ່າເມືອແລ້ວຢູ່ດີ ຢູ່ດີກິນແຊບ ກໍວ່າແມ່ນເນາະ ຖືວ່າປັບຕົວໄດ້ໄວ ໃຫ້ເຂົ້າກັບສະພາບການ ຖືວ່າທຳໃຈໄດ້ໄວ ເນື່ອງຈາກວ່າມີຫຼາຍໆຄົນທີ່ໄປ ເຂົາເຈົ້າກໍປັບຕົວໄດ້ໄວ ມີຕົວຢ່າງ ມີແບບຢ່າງໃຫ້ທຸກຄົນໄດ້ເຫັນ ກໍເລີຍຫຼຸດຜ່ອນຄວາມຢ້ານ ຫຼຸດຜ່ອນຄວາມກັງວົນ. ແຕ່ວ່າສິ່ງສຳຄັນກໍຄື ສຳລັບຄົນໃດທີ່ວ່າຄອບຄົວມີຖານະແດ່ ກໍຈະຢູ່ແບບວ່າສະບາຍໜ້ອຍໜຶ່ງ, ແຕ່ວ່າຄອບຄົວໃດທີ່ວ່າຢູ່ສະຫະລັດອາເມລິກາຫາເຊົ້າກິນຄ່ຳ ອັນນີ້ມັນກະຖືວ່າເປັນຂໍ້ຫຍຸ້ງຍາກສຳລັບຄອບຄົວຢູ່ ອັນນີ້. ເພາະວ່າຫຍັງ? ເພາະວ່າຄົນທີ່ຖືກສົ່ງເມືອເມືອງລາວ ຕ້ອງການໃຊ້ເງິນ ເພາະວ່າຖືກສົ່ງເມືອແລ້ວຍັງບໍ່ໄດ້ມີວຽກເຮັດງານທຳ ກໍຕ້ອງໄດ້ໄປຊອກບ່ອນຢູ່ທີ່ພັກພາອາໄສ. ເພາະສະນັ້ນກໍຕ້ ຕ້ອງການຄວາມຊ່ວຍເຫຼືອຈາກຄົນທາງບ້ານ ກໍຄືຄົນຢູ່ທາງສະຫະລັດອາເມລິການັ້ນເນາະ ສົ່ງເງິນເມືອຊັບພອດ ແມ່ນ ຫຼືວ່າໄປຈ່າຍຄ່າເຊົ່າບ້ານໃຫ້. ແຕ່ວ່າອັນນີ້ກໍຝາກໄວ້ສຳລັບຄົນທີ່ຖືກເຈົ້າໜ້າທີ່ເພິ່ນສົ່ງກັບເມືອຍັງປະເທດລາວເນາະ ການໃຊ້ຈ່າຍແມ່ນຢູ່ວ່າເຮົາເອົາເງິນໄປແລກ 100 ເນາະ 100 ໂດລາແລກໄດ້ 2 ລ້ານ. ເວລາເຮົາໄປກິນເຂົ້າຊື້ຫັ້ນຊື້ນີ້ ເຮົາປຽບທຽບໃສ່ກັບສະຫະລັດ ໂອ້ຍ ອັນນີ້ດອນ 50 ໂອ້ຍ ມັນຖືກ ຊື້ ກິນອັນນີ້ ໂອ້ຍ ຖືກ ຊື້ ໄປທ່ຽວ ຢາກໄປໃສກໍໄປ. ຢ່າລືມວ່າເຮົາໄປຢູ່ເນາະ ຢູ່ຖາວອນເນາະ ເຮົາບໍ່ໄດ້ໄປທ່ຽວ. ອັນນີ້ການໃຊ້ຈ່າຍເຮົາກໍຕ້ອງມີບັດເຈັດ ຫຼືວ່າເຮົາຕ້ອງມີງົບປະມານໃຫ້ເຮົານັ້ນເອງວ່າ ເງິນ 1,000 ນີ້ ທີ່ພີ່ນ້ອງຊັບພອດ ຫຼືວ່າຄອບຄົວສົ່ງໃຫ້ເຮົາ 1,000 ນີ້ ເຮົາຊິກຸ້ມໄດ້ຈັກເດືອນ ຊິຢູ່ໄດ້ຈັກມື້ ຄ່ານ້ຳຄ່າໄຟ ຄ່າຢູ່ຄ່າກິນ ອັນນີ້ມັນຕ້ອງໄດ້ຄິດໄລ່ເນາະ. ອັນນີ້ເຮົາກໍເຫັນຢູ່ຄລິບຂອງກັນ ທີ່ຄົນທີ່ສົ່ງເມືອເມືອງລາວ ສົ່ງໄປລາວເນາະ ເຂົາເຈົ້າເຮັດການຢູ່ຕາມ ເຂົາເຈົ້າປຸກບ້ານ ບໍ່ແມ່ນປຸກບ້ານ ປຸກອັນໂຮເທວບໍ ເຂົາເຈົ້າກໍໃສ່ຊີດຣັອກ ໃສ່ປຸກອັນເຮືອນ ຝາເຮືອນແມ່ນຫຍັງລະ ເຂົາເຈົ້າກໍແຕ່ລະມື້ເຂົາເຈົ້າກໍໄປທຳງານແບບໄດ້ມື້ລະ 10 ໂດລາ. ແມ່ນໆ. ບາງມື້ເຂົາເຈົ້າກໍອອກຄລິບ ເຂົາເຈົ້າກໍຂີ່ລົດຈັກ ນ້ຳມັນເບິດກາງທາງ. ບາງເທື່ອເຂົາເຈົ້າກໍບອກ ໂອ້ຍ ບໍ່ມີເງິນລະ ເບິດລະ. ແມ່ນ ເພາະວ່າອັນນີ້ກໍຕ້ອງປະຢັດແທ້ໆ. ເຮົາຈະອາໄສແຕ່ຄົນຢູ່ຕ່າງປະເທດຊັບພອດຫຼາຍກໍບໍ່ໄດ້ເນາະ. ແມ່ນ. ແຕ່ຄົນໄປຢູ່ລາວແລ້ວເຈົ້າຊິ ອັນນີ້ກໍຖືກ ອັນນັ້ນກໍຖືກ ຢາກໄປຫັ້ນໄປນີ້ ນ້ຳມັນໃສ່ລົດກໍເບິດກາງທາງ. ແມ່ນ ເນາະ. ອັນນີ້ເຮົາເຫັນ ເຮົາກໍບໍ່ໄດ້ເອົາວິດີໂອມາໃຫ້ພີ່ນ້ອງ ມາແຊພີ່ນ້ອງເບິ່ງດອກ ແຕ່ວ່າເຮົາເຫັນ. ແມ່ນ ອັນນີ້ກໍແມ່ນຕົວຢ່າງທີ່ເຮົາມາເລົ່າໃຫ້ທຸກຄົນໄດ້ຟັງ ເພື່ອວ່າຈະໄດ້ເຕືອນສະຕິໃນການໃຊ້ຈ່າຍເນາະ. ຫາກແຕ່ວ່າອັນນີ້ມັນກໍແມ່ນເລື່ອງສ່ວນຕົວຂອງແຕ່ລະຄົນເນາະ. ຖ້າຫາກວ່າອັນນີ້ເງິນໃນຖົງ ສຸດແລ້ວແຕ່ໃຜຢາກຈ່າຍກໍສຸດແລ້ວແຕ່ເນາະ. ແມ່ນ. ອັນນີ້ເຮົາກໍບໍ່ສາມາດມາບັງຄັບໄດ້ວ່າ ໂອ້ ແບບເຈົ້າບໍ່ມີສິດຊິມາບອກໃຫ້ຂ້ອຍປະຢັດ. ອັນນີ້ເຮົາເວົ້າໃຫ້ຟັງຊື່ໆ ຍົກຕົວຢ່າງໃຫ້ຟັງ. ເພາະວ່າຫຍັງ? ເພາະວ່າເຮົາໄປຢູ່ແບບຖາວອນ ເຮົາບໍ່ໄດ້ໄປທ່ຽວ. ຄັນເຮົາເປັນນັກທ່ອງທ່ຽວ ມັນກໍລະນີໜຶ່ງ ຄືເຮົາໄປຢ້ຽມຢາມເນາະ ເຮົາຢາກຊື້ ເຮົາຢາກຈ່າຍ ເຮົາກໍຊື້. ເພາະວ່າຫຍັງ? ເພາະວ່າເວລາເຮົາກັບຄືນມາສະຫະລັດອາເມລິກາ ເຮົາຍັງມີວຽກເຮັດງານທຳ ເຮົາກໍຍັງພໍຫາເງິນແທນຄືນໃນສິ່ງທີ່ເຮົາຈ່າຍໄປໄດ້. ແຕ່ວ່າສຳລັບທີ່ຄົນໄປຢູ່ແລ້ວເນາະ ອັນໃດມັນກໍແພງ. ພີ່ນ້ອງບອກມາເດີ ພີ່ນ້ອງໄປທ່ຽວລາວເບິດຫຼາຍປານໃດ ຄອມເມັນເຂົ້າມາ ເຮົາກໍຢາກຮູ້ຄືກັນ. ຊິເບິດຫຼາຍບໍ່ເນາະ? ເຮົາກໍຢາກຮູ້ຄືກັນ ເບິດຫຼາຍບໍ່ນ້ອຍສ່ຳໃດເນາະ. ແມ່ນໆ. ສຳລັບເຮົານີ້ ເຮົາໄປທ່ຽວຫຼາຍເທື່ອເນາະ. ແມ່ນ. ບໍ່ໄດ້ເຊົ່າໂຮເທວ ບໍ່ໄດ້ມີບ້ານພໍ່ເຖົ້າແມ່ເຖົ້າ ເຮົາໄປກໍໂຊກດີໜ້ອຍໜຶ່ງ ບ້ານຂອງແມ່ເຖົ້າ. ແມ່ນເນາະ ກໍຖືວ່າຊ່ອຍປະຢັດໄປໜ້ອຍໜຶ່ງ. ແມ່ນໆໆ ເນາະ. ຄັນວ່າເຮົາປະຢັດ ເຮົາກັບມາເຮົາກໍຍັງໂອ້ຍເນາະ. ໃຫ້ພີ່ນ້ອງໄປທົດລອງເບິ່ງຊະກ່ອນເນາະ. ເອົາ ເຮົາຊິເວົ້າຫຼາຍກໍຍືດຍາວຫຼາຍເນາະ ເຮົາຊິໄວ້ອັນນ່າ ຄລິບພຽງເທົ່ານີ້ ມີຫຍັງອັບເດດສຳລັບໄຟລ໌ໄປຮອດລາວ ແລ້ວເຮົາຊິມາອັບເດດໃໝ່ເນາະ. ຂໍໃຫ້ທຸກຄົນໂຊກດີເດີ ຜູ້ໄປຂີ່ຍົນກຳລັງນີ້ ກຳລັງຂີ່ຍົນຢູ່ນີ້ກໍໄດ້ ເນາະ. ເດີນທາງໃຫ້ປອດໄພເນາະ. ແມ່ນໆໆ ເນາະ ເປັນກຳລັງໃຈໃຫ້ຄອບຄົວທາງຄົນຢູ່ທາງນີ້ເນາະ ຄົນຢູ່ສະຫະລັດອາເມລິກາ ເຮົາກໍຂໍເປັນກຳລັງໃຈໃຫ້ ໃຫ້ສູ້ໆ ໃຫ້ເຂັ້ມແຂງເນາະ. ທຸກຢ່າງມັນກໍຕ້ອງມີທາງອອກ ແຕ່ວ່າມັນກໍຕ້ອງໄດ້ໃຊ້ເວລາກະຢ່າມັນເນາະ ເວລາ. ສູ້ ເປັນກຳລັງໃຈໃຫ້ທຸກໆຄົນນະ. ໂອເຄ ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.